ຍອດໝາກອຶ ພີ່ນ້ອງເນາະ ຫອມລາບພີ່ນ້ອງ ຫອມແດງ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາລູກພາເມຍເຂົ້າສວນໄຮ່ເກົ່າເນາະ ກໍຄືມື້ນີ້ນີ້ເຮົາຊິລົງໄປປູກພືດຜັກຕໍ່ອີກເນາະ ເພາະວ່າເຮົາກະໄດ້ເອົາມາແນວຂອງມັນ ເພາະວ່າຢູ່ນີ້ນີ້ເປັນສວນທີ່ຄ່ອນຂ້າງໃກ້ບ້ານເນາະ ເຮົາກໍຕ້ອງໄດ້ປູກໃສ່ແນວ ເອົາມາຢູ່ນີ້ກະຫຼາຍຊະນິດຫຼາຍພັນເນາະ ເຮົາກະມາປູກຕໍ່ອີກ ເພາະວ່າຊ່ວງນີ້ຊ່ວງລະດູຝົນໜ້າຈະ ມັນແຕກດອກອອກຜົນໄດ້ງ່າຍ ຖ້າວ່າເຮົາປູກຍາມນີ້ເນາະ ເພາະວ່າບ່ອນເຮົາເສຍຫັ້ນ ບ່ອນເຮົາເສຍມື້ນັ້ນນີ້ແມ່ນເຮົາຊິມາປູກຕໍ່ອີກເນາະ ປູກສາລີ ປູກໝາກອຶໝາກແຕງນີ້ແຫຼະ. ແລ້ວກະມື້ນີ້ເຮົາກະຖືເຂົ້ານ້ຳມານຳເນາະ ຊິມາເຮັດກິນເຮັດຢາກຢູ່ນີ້ຕາມເດີມຕາມເຄີຍເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ກະເມຍເລີ່ມອອກໄປຂຸດກ່ອນ ໄປຂຸດຂຸມພີ່ນ້ອງ ຂຸດຂຸມບ່ອນເຮົາຊິປູກພວກໝາກອຶ ໝາກແຕງ ເພາະວ່າຂ້ອຍຍັງໄດ້ເບິ່ງນ້ອງແພງນ້ອງພອຍນີ້ ຈັກໜ້ອຍບັດສອງຄົນນີ້ຫຼັບ ຂ້ອຍກໍຊິອອກໄປອີກ. ປົກກະຕິກໍເປັນແບບນີ້ແຫຼະ ຖ້າວ່າເອົານ້ອງແພງນ້ອງພອຍເຂົ້າສວນເຂົ້າໄຮ່ນີ້ແມ່ນຜູ້ໜຶ່ງເຮັດວຽກກ່ອນ ຜູ້ໜຶ່ງເບິ່ງລູກ ຫຼັງຈາກລູກນອນຫຼັບແລ້ວ ຈຶ່ງໄດ້ອອກໄປເຮັດວຽກເນາະ. ນ້ອງແພງນີ້ມັກຂະໜາດເນາະ ກິນສາລີຕົ້ມນີ້. ຕອນນີ້ກະນ້ອງແພງກະນອນຫຼັບແລ້ວ. ນ້ອງພອຍເບິ່ງນ້ອງເດີ ເບິ່ງດີໆເດ້. ແຕ່ວ່າເຮົາກະໃກ້ໆນີ້ນີ້ ລຸ່ມອັນນີ້ ເຮົາລົງໄປປູກແນວພືດຜັກຕ່າງໆເນາະ ໃຫ້ນ້ອງພອຍເບິ່ງນ້ອງ. ນ້ອງພອຍກິນສາລີຕົ້ມ. ຕອນນີ້ເຮົາກະຊິຖາງອັນນີ້ ກະເມຍເສຍຫຍ້າ ເຮົາຍັງບໍ່ທັນໄດ້ປູກອັນນີ້ເນາະ ເຮົາຖາງອັນນີ້ກ່ອນ ແລ້ວກະເສຍອີກ. ນີ້ເຂົາຈະເອົາພວກແນວທີ່ເຮົາເອົາມາປູກ ແຕ່ວ່າສາລີນີ້ມອດກິນເບິດແຫຼະ ປູກບໍ່ໄດ້ແຫຼະຕົວນັ້ນ. ນີ້ ແນວຖົ່ວດິນ. ກ່ອນເຮົາຊິປູກນີ້ ເຮົາປະສົມນ້ຳຢາກ່ອນພີ່ນ້ອງ. ນ້ຳຢາໃນບົວນີ້. ບາດ ເຮົາຈະເອົາໄປປູກບ່ອນທີ່ເຮົາເສຍເມື່ອກີ້ແຫຼະ ແຕ່ວ່າເຮົາເສຍມື້ນັ້ນເນາະ ໄປປູກພຸ້ນ ທາງລຸ່ມພຸ້ນ ບ່ອນໃດທີ່ເຮົາເສຍແລ້ວ ປູກໃສ່ເລີຍ. ໃສ່ຂຸມລະ 2 ເມັດ. ຂຸມລະ 2 ເມັດ ໃສ່. ຕອນນີ້ກະຮອດທ່ຽງແລ້ວພີ່ນ້ອງເນາະ ຊິໃຫ້ເມຍປູກຄົນດຽວອີກເນາະ. ເພາະວ່າເມື່ອກີ້ດົ້ນເຮົາເສຍໂຕນີ້ ນີ້ ເສຍໂຕນີ້ ກະເລີຍປູກຊ້າອີກ. ທາງນັ້ນກະຍັງບໍ່ທັນໄດ້ປູກເນາະ ຟາກເບິ່ງຫັ້ນ ໂຕເສຍສຸດກ່ອນ. ຕອນນີ້ກະເຮົາມາແຕ່ໄປປູກພືດຜັກ ໄປເສຍຫຍ້າ ເຮົາເສຍຫຍ້າກ່ອນ ແລ້ວກະປູກແນວພືດຜັກພີ່ນ້ອງເນາະ. ແຕ່ວ່າປູກຍັງບໍ່ທັນແລ້ວ ເມຍນີ້ຍັງປູກເນາະ ແລ້ວຂ້ອຍຊິກັບມາເຮັດອາຫານການກິນ. ອັນນີ້ເຮົາຊິພານ້ອງພອຍເຈົ້າເນາະ ໄປເກັບພືດຜັກ ແລ້ວກະມາເຮັດກິນເຮັດຢາກ. ພໍດີນ້ອງແພງນີ້ນອນຫຼັບດົນເຕີບແຫຼະ ຕັ້ງແຕ່ເຮົາໄປເສຍຫຍ້າ ປູກກະໝາກອຶ ສາລີຫຍັງ ຖົ່ວກະລຽບຮ້ອຍ ຈົນເຮົາມານີ້ຍັງບໍ່ທັນຕື່ນເນາະ. ເອົ້າ ເຮົາຊິໄປຫາເກັບພືດຜັກກ່ອນ. ນ້ອງພອຍເກັບຍອດໝາກອຶ ຮອບໆທ່ຽງ. ເອົາ ໄປພຸ້ນອີກ ລົງໄປເກັບທາງພຸ້ນໄປ. ເກັບຍອດໝາກອຶ. ເກັບໝາກແຕງພີ່ນ້ອງເນາະ. ນີ້ພີ່ນ້ອງ ຫອມເປງາມໆເລີຍ. ລົກເອົາເລີຍ. ເອົາຫົວສີໄຄ. ເກັບຫອມລາບເລີຍພີ່ນ້ອງ ຫອມລາບ. ຫອມລາບພີ່ນ້ອງ. ຕອນນີ້ກໍຫຼັງຈາກເຮົາພານ້ອງພອຍໄປເກັບພືດຜັກແລ້ວ ເຮົາກໍເອົາມາລ້າງ. ລ້າງສະອາດເດີນ້ອງພອຍ. ຫັ້ນ ເກັບລ້າງອີກຜັກຫອມເປຫັ້ນ. ເອີ ເອົາໄປລ້າງອີກ. ຕອນນີ້ກະລຽບຮ້ອຍ ເຮົາລ້າງພືດຜັກຂອງເຮົາ ເຮົາຊິເລີ່ມເຮັດອາຫານເລີຍພີ່ນ້ອງເນາະ. ມື້ນີ້ນີ້ເຮົາມີຊີ້ນພີ່ນ້ອງເນາະ ຊີ້ນເຄິ່ງໂລພີ່ນ້ອງເນາະ ຊີ້ນໝູປ່າພີ່ນ້ອງ ຊີ້ນໝູປ່ານີ້ ເນື້ອສົດໆ ບໍ່ມີໜັງກະດູກມັນ ເນື້ອສົດເລີຍເນາະ. ເນື້ອງາມໆເລີຍພີ່ນ້ອງ. ນີ້ພີ່ນ້ອງເບິ່ງ ເນື້ອງາມໆເລີຍ ຊີ້ນໝູປ່າ ເນື້ອໝູປ່າພີ່ນ້ອງ. ແລ້ວເຮົາຊິມາເຮັດກ້ອຍພີ່ນ້ອງເນາະ ເຮັດກ້ອຍ ແລ້ວກະຊອຍ ເຮົາຊິຊອຍຕົ້ມອີກເຄິ່ງໜຶ່ງ ຕົ້ມກັບຜັກທີ່ເຮົາເກັບນີ້ແຫຼະ. ເຮົາຊິຕົ້ມນ້ຳກ່ອນເນາະ ເຮົາຊິເຮັດແກງເນາະ ຊອຍເຮັດແກງກ່ອນ ຫຼັງຈາກນັ້ນຈັກໜ້ອຍຈຶ່ງມາເຮັດກ້ອຍອີກເນາະ. ຊິຕົ້ມນ້ຳກ່ອນເນາະ. ໂອ້ ເນື້ອຄັກໆເລີຍພີ່ນ້ອງເນາະ ເນື້ອງາມໆເລີຍພີ່ນ້ອງ ນີ້. ເຮົາມາຊອຍໂຕເຮົາຕົ້ມ ເຮົາແກງກ່ອນເນາະພີ່ນ້ອງເນາະ. ປະມານນີ້ແຫຼະ ໂຕເຮົາຕົ້ມ ໂຕນີ້ເຮັດກ້ອຍເນາະ ນີ້ເຮົາຊິຕົ້ມໃສ່. ທຸບຫົວສີໄຄ. ອຍຫອມແດງ. ອັນນີ້ເຮົາຊິຕຳໝາກພິກ ກະທຽມເນາະ ຕຳໃສ່ຕົ້ມໃສ່ແກງ. ນ້ຳທີ່ເຮົາຕົ້ມກະຟົດລຽບຮ້ອຍພີ່ນ້ອງເນາະ. ບາດນີ້ເຮົາຊິໃສ່ເຄື່ອງປຸງຂອງເຮົາເລີຍ ໝາກພິກ ກະທຽມ ໝາກແຄນເນາະ ໃສ່. ໃສ່ຫົວສີໄຄ ຜົງນົວ ເກືອ ຫອມແດງ ແລ້ວກະຈຶ່ງໃສ່ຊີ້ນຂອງເຮົາເລີຍບາດນີ້. ລຽບຮ້ອຍພີ່ນ້ອງເນາະ. ສ່ວນໂຕເຮັດກ້ອຍນີ້ແມ່ນຈັກໜ້ອຍເຮົາຊອຍອີກເນາະ. ຫຼັງຈາກເຮົາເຮັດແກງອັນນີ້ແລ້ວ ຈຶ່ງມາຊອຍເຮັດກ້ອຍອີກ. ບາດນີ້ເຮົາຊິໃສ່ຍອດໝາກອຶເລີຍເນາະ. ໂອ້ ເຮຍແຫຼະ. ໃສ່ຍອດໝາກອຶ ຍອດໝາກບວບເນາະ ໃສ່ທັງດອກນຳ. ຕອນນີ້ກະສຸກລຽບຮ້ອຍແລ້ວ ແກງຂອງເຮົາ. ອັນນີ້ເຮົາຈະປົງເລີຍພີ່ນ້ອງເນາະ. ໄດ້ແລ້ວ ນີ້ພີ່ນ້ອງ ແກງຂອງເຮົາ ສົດນ້ຳຈວດຈາດເລີຍ. ນ້ອງພອຍຂົ້ວເຂົ້າຂົ້ວພີ່ນ້ອງເນາະ. ນ້ອງແພງກິນໝາກແຕງແລ້ວ. ອ້າວ ຕຳນ້ອງພອຍ. ອັນນີ້ເຮົາຊິຂົ້ວໝາກພິກອີກ. ຕຳ. ເອີ ຕຳ ຕຳ ຕຳໃຫ້ມັນແຫຼກ. ຕອນນີ້ເຮົາຕຽມເຄື່ອງປຸງກະລຽບຮ້ອຍພີ່ນ້ອງເນາະ. ບາດນີ້ເຮົາຊິມາຫັ່ນຊີ້ນ ແລ້ວກະເອົາມາຂົ້ວເນາະ ມາຊອຍພີ່ນ້ອງເນາະ. ບາດນີ້ເຮົາຈະເອົາຊີ້ນຂອງເຮົານີ້ມາໃສ່ເລີຍເນາະ. ຈະຂົ້ວໃຫ້ມັນສຸກເນາະ ບໍ່ແມ່ນຂົ້ວໃສ່ນ້ຳມັນ ບໍ່ໄດ້ໃສ່ນ້ຳມັນເນາະພີ່ນ້ອງເນາະ. ເວລາເຮົາຂົ້ວນີ້ ເຮົາໃສ່ນ້ຳນີ້ ຕ້ອງໃສ່ຫົວສີໄຄໄປນຳ ໃຫ້ມັນດັບກິ່ນ. ນີ້ເຮົາໃສ່ນ້ຳໜ້ອຍໜຶ່ງ ເພື່ອໃຫ້ຊີ້ນຂອງເຮົາມັນສຸກເນາະ. ມັນຈະແຂງຕົວແລ້ວນີ້. ໂອເຄພີ່ນ້ອງເນາະ ຮຽບຮ້ອຍແລ້ວ ນີ້ໜ້າຈະໄດ້ແລ້ວ. ເຮົາຕ້ອງປະໄວ້ໃຫ້ມັນເຢັນພີ່ນ້ອງ ຈຶ່ງຄ່ອຍປຸງເຄື່ອງຫອມ. ຊອຍຫອມບົ່ວ ຊອຍຫອມເປ ຊອຍຫອມແດງ ຊອຍພິກດິບ. ບັນຍາກາດແດດອີກເນາະ ເມຍກະເລີກແຕ່ເຮັດວຽກແລ້ວ. ຕອນນີ້ກະຮຽບຮ້ອຍ ເຮົາຕຽມເຄື່ອງປຸງເຄື່ອງຫອມເນາະ ເຂົ້າຂົ້ວ ພິກຜົງ ພິກດິບເນາະ ແລ້ວກະເຄື່ອງຫອມເຮົາກະຊອຍໄວ້ຮຽບຮ້ອຍເນາະ. ອັນນີ້ກະຄືເນື້ອທີ່ເຮົາຕຽມໄວ້ຮຽບຮ້ອຍແລ້ວ ເຮົາຊິເລີ່ມປຸງເລີຍບາດນີ້ເນາະ. ອັນດັບແລກນີ້ແມ່ນໃສ່ເຂົ້າຂົ້ວພີ່ນ້ອງເນາະ ໃສ່ເຂົ້າຂົ້ວໄປ ແລ້ວກະໃສ່ພິກຜົງພີ່ນ້ອງ ປະມານນີ້ແຫຼະ ພິກຜົງ ໃສ່ເກືອ ຜົງນົວ ພິກດິບ. ບາດນີ້ເຮົາຈະປະສົມເລີຍພີ່ນ້ອງ. ຮຽບຮ້ອຍ ບາດນີ້ເຮົາຊິມາປຸງເຄື່ອງຫອມພີ່ນ້ອງເນາະ ປຸງເຄື່ອງຫອມໃສ່ ຫອມບົ່ວ ຫອມເປ ແລ້ວກະຫອມແດງ. ສີສັນກະປະມານນີ້ແຫຼະພີ່ນ້ອງເນາະ. ສຸດທ້າຍນີ້ໃສ່ໝາກນາວພີ່ນ້ອງເນາະ. ໃສ່ໝາກນາວລົງໄປ ຖືວ່າສຳເລັດຮຽບຮ້ອຍ. ຮຽບຮ້ອຍພີ່ນ້ອງເນາະ ກ້ອຍຂອງເຮົາ. ບາດນີ້ເຮົາກະເອົາຜັກຂອງເຮົາມາໃສ່ນີ້ ລູກໂດດພີ່ນ້ອງເນາະ ຜັກຂາວຕອງ. ຕອນນີ້ກະຮຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາເນາະ ກ້ອຍຊີ້ນໝູປາພີ່ນ້ອງເນາະ. ຜັກທີ່ເຮົາແກມກະຫຼາຍຢ່າງພີ່ນ້ອງເນາະ ນີ້ ພິກໂດດ ກະທຽມ ແລ້ວກະ ຫັ່ນໝາກແຕງ ຜັກຂາວຕອງ ຜັກຂາວທອງເນາະ ແລ້ວກະໝາກເຂືອຍາວ ຫອມລາບ ຫອມສະລະແໜ່ບໍ່ ຫຍັງເຂົາເອີ້ນນີ້ ແລ້ວກະອັນນີ້ກະຄືແກງພີ່ນ້ອງເນາະ ແກງເນື້ອໃສ່ຍອດຟັກທອງ ຍອດໝາກບວບເນາະ ແລ້ວກະມີໝາກນັດອີກເນາະພີ່ນ້ອງ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຖືວ່າມື້ນີ້ອາຫານຂອງເຮົານີ້ເຕັມທີ່ເລີຍພີ່ນ້ອງເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ແລ້ວເຮົາຊິລົງມືກິນເຂົ້າທ່ຽງເລີຍ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ນ້ອງພອຍ ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ກິນ ກິນ. ຢ່າໄປເລີຍເກີ ນ້ອງແພງເກີ ນ້ອງແພງເກີ ວ່າເບິ່ງ ຈ້າ ຈ້າ ເນາະ ຈ້າ. ກິນ ກິນ ນ້ອງພອຍ. ໄອ້ກະຕິນະມີເຕົາ ເນາະ ຈ້າ ເນາະ. ໄອ້ຮຸດ ກິນໄຕເນາະ ດອງອັນນີ້ກັບ ດອງໄຕ ຈ້າ. ອາຫານເຕັມທີ່ພີ່ນ້ອງ ມື້ນີ້ຈັດເຕັມເລີຍ. ກິນນ້ອງພອຍ. ກິນຕ່າ ດົນໆເທື່ອໜຶ່ງພີ່ນ້ອງເນາະ ໄດ້ກິນອາຫານແບບນີ້ອີກ. ນ້ອງພອຍນີ້ເອົາແຕ່ຜັກ ເນື້ອບໍ່ກິນບໍ່ນ້ອງພອຍ ເນື້ອ ກິນເລີຍ ເນາະ. ນ້ອງພອຍວ່າບໍ່ກິນ. ວິທີກິນແບບໃຫ້ມັນແຊບພີ່ນ້ອງ ກິນໃສ່ໝາກແຕງ. ນ້ອງພອຍນີ້ເລືອກກິນແຕ່ຜັກ. ນ້ອງພອຍນີ້ມັກປະເພດຫວານສົ້ມ. ເອົາກິນ.